ສະບາຍດີເນາະ, ໃນຄລິບນີ້ເຮົາກໍຈະມາເວົ້າເຖິງວິທີການເຊັກອິນ ການເຂົ້າວຽກຂອງພະນັກງານເນາະ ແລ້ວກະເຊັກເອົາເວລາອອກວຽກພະນັກງານ. ເພາະວ່າລະບົບເຮົາຈະສາມາດຕວດສອບໄດ້ວ່າພະນັກງານເຂົ້າວຽກຈັກໂມງ ແລ້ວກໍອອກວຽກຈັກໂມງ. ເວລາພະນັກງານຂາຍເຂົ້າມາໃນຮ້ານເນາະ ແນ່ນອນເຂົາຕ້ອງເຂົ້າສູ່ລະບົບກ່ອນ. ຫຼັງຈາກເຂົ້າສູ່ລະບົບ ຕົວຢ່າງນີ້ເປັນທ້າວພອນໄຊເນາະ, ເຂົ້າສູ່ລະບົບທຸກວັນ ເຂົ້າມາປຸບ ຈະຕ້ອງມີການເຊັກອິນ ຫຼືວ່າອອກເນາະ. ເຊັກອິນກໍຄືເປັນການເຂົ້າທຳງານ, ກົດເຂົ້າເຊັກອິນ. ໂອເຄ ນີ້ກໍຄືເປັນເວລາເຂົ້າງານ ວັນທີເນາະ ຈະບັນທຶກໄວ້ນີ້ໄວ້. ຫຼັງຈາກພະນັກງານເລີກວຽກແລ້ວ ຮອດເວລາຈະອອກວຽກ ພະນັກງານກໍຕ້ອງກົດເຊັກເອົາ. ສະນັ້ນເວລາເຊັກເອົາ ເຮົາກໍກົດເຊັກເອົາ, ລະບົບກໍຈະບັນທຶກເວລາອອກແບບນີ້ໃຫ້, ນັບເວລາກໍຈະບໍ່ຮອດຊົ່ວໂມງ, ກໍຄືຖ້ານັບເປັນຊົ່ວໂມງກໍຈະຂຶ້ນເປັນຊົ່ວໂມງໄວ້ໃນນີ້ເນາະ ຖ້າຢູ່ເປັນຊົ່ວໂມງ. ທີນີ້ເວລາເຈົ້າຂອງ ຫຼືວ່າແອດມິນເຂົ້າມາເຊັກເນາະ, ເຂົ້າມາເບິ່ງລາຍການເຊັກອິນເຊັກເອົາຂອງພະນັກງານເນາະ, ເຮົາກໍຈະມາເບິ່ງທີ່ລາຍງານ, ເຂົ້າເບິ່ງລາຍງານ, ເຮົາກໍສາມາດລາຍງານການເຂົ້າວຽກ ສາມາດເຊັກໄດ້ ແລ້ວກໍເລືອກ ເຮົາຈະເຊັກຂອງພະນັກງານຜູ້ໃດ ເລີ່ມຕັ້ງແຕ່ວັນທີໃດ. ສົມມຸດວ່າອາດຈະເອົາວັນທີນີ້ ຫາວັນທີນີ້ ກົດຕົກລົງ, ເຮົາກໍສາມາດເຊັກໄດ້ ກໍຈະນັບເປັນຊົ່ວໂມງແບບນີ້ເນາະ. ກໍຄືເຮົາກໍຈະຕວດສອບໄດ້ງ່າຍວ່າພະນັກງານເຮົາມາຊ້າ ຫຼືມາສວຍ ອອກວຽກປົກກະຕິບໍ່ ແບບນີ້.